ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມເປັນປະທານໃນການເປີດກອງປະຊຸມເວທີຕົວເມືອງແຫ່ງຊາດຄັ້ງທີ 4 ພາຍໃຕ້ຄຳຂວັນ ການຕອບໂຕ້ວິກິດໃນຕົວເມືອງ. ໃນວັນທີ 6 ຕຸລາ 2025 ນີ້ ທີ່ນະຄອນຫຼວງວຽງຈັນ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ກຽດເປັນປະທານກອງປະຊຸມເວທີຕົວເມືອງແຫ່ງຊາດຄັ້ງທີ 4 ພາຍໃຕ້ຄຳຂວັນ ການຕອບໂຕ້ວິກິດໃນຕົວເມືອງ. ຈຸດປະສົງກໍເພື່ອເປັນເວທີໃນການແລກປ່ຽນຄວາມຮູ້, ຄວາມຄິດເຫັນຈາກຜູ້ທີ່ມີສ່ວນກ່ຽວຂ້ອງ ແລະ ສ້າງຄວາມຮ່ວມມືກັນທຸກຝ່າຍ ເພື່ອສະແດງຄວາມມຸ່ງໝັ້ນຮ່ວມກັນໃນການພັດທະນາຕົວເມືອງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍການສ້າງຕົວເມືອງ ແລະ ການຕັ້ງຖິ່ນຖານແບບມີສ່ວນຮ່ວມ, ປອດໄພ, ໝັ້ນຄົງ ແລະ ຍືນຍົງ. ໃນການກ່າວເປີດກອງປະຊຸມ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕີລາຄາສູງໃນການຈັດກອງປະຊຸມເວທີຕົວເມືອງແຫ່ງຊາດຄັ້ງທີ 4 ເຊິ່ງເປັນເວທີໃຫ້ພາກສ່ວນຕ່າງໆໄດ້ມາປຶກສາຫາລື ແລະ ສະທ້ອນໃຫ້ເຫັນເຖິງສະພາບການພັດທະນາ ແລະ ຂະຫຍາຍຕົວຂອງຕົວເມືອງໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ມີອັດຕາການຫັນເປັນຕົວເມືອງທີ່ສູງ, ໂດຍສະເພາະແມ່ນເກີດຂຶ້ນຢູ່ໃນບັນດາຕົວເມືອງອັນດັບ 1 ແລະ ອັນດັບ 2 ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄືນະຄອນຫຼວງວຽງຈັນ, ຫຼວງພະບາງ, ຄຳມ່ວນ, ສະຫວັນນະເຂດ ແລະ ຈຳປາສັກ ຕາມລຳດັບ. ນອກຈາກນັ້ນ, ທ່ານນາຍົກລັດຖະມົນຕີກໍຍັງໄດ້ຍົກຕົວຢ່າງຂອງນະຄອນຫຼວງວຽງຈັນ ທີ່ເປັນໃຈກາງທາງດ້ານການເມືອງ, ການປົກຄອງ, ເສດຖະກິດ, ວັດທະນະທຳ ໄດ້ສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ໂດຍສະເພາະການພັດທະນາໂຄງລ່າງພື້ນຖານ, ການຄ້າ, ການບໍລິການ ແລະ ການຫັນເປັນທັນສະໄໝຂອງນະຄອນຫຼວງວຽງຈັນ. ໂດຍຄຽງຄູ່ກັບການຂະຫຍາຍຕົວຄືດັ່ງກ່າວນີ້, ມັນຍັງນຳເອົາສິ່ງທ້າທາຍຫຼາຍຢ່າງມາຢູ່ຄູ່ກັນ, ເປັນຕົ້ນກໍແມ່ນການຕັ້ງຖິ່ນຖານທີ່ບໍ່ເປັນທາງການ, ຄວາມຕ້ອງການທີ່ຢູ່ອາໄສທີ່ເພີ່ມຂຶ້ນ, ການບໍລິການຕົວເມືອງທີ່ບໍ່ທ່ວງທັນກັບການເພີ່ມຂຶ້ນຂອງປະຊາກອນ, ໂດຍສະເພາະນ້ຳປະປາ ແລະ ສຸຂາພິບານ, ການຄຸ້ມຄອງຂີ້ເຫຍື້ອ ແລະ ການຂົນສົ່ງສາທາລະນະ. ຄຽງຄູ່ກັນນັ້ນ, ທ່ານນາຍົກລັດຖະມົນຕີກໍຍັງຮຽກຮ້ອງໃຫ້ທຸກພາກສ່ວນ, ທັງພາກລັດ, ພາກເອກະຊົນ, ອົງການຈັດຕັ້ງທາງສັງຄົມ, ຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນ ຈົ່ງຮ່ວມແຮງຮ່ວມໃຈກັນໃນການສ້າງ ແລະ ປັບປຸງຕົວເມືອງໃຫ້ເປັນຕົວເມືອງທີ່ໜ້າຢູ່, ສີຂຽວ, ທົນທານ, ຍືນຍົງ ແລະ ພ້ອມຮັບມືກັບການປ່ຽນແປງສະພາບດິນຟ້າອາກາດ ເພື່ອບັນລຸເປົ້າໝາຍການພັດທະນາແບບຍືນຍົງຂອງສະຫະປະຊາຊາດ ເປົ້າໝາຍທີ 11 ວ່າດ້ວຍຕົວເມືອງ ແລະ ຊຸມຊົນຍືນຍົງ. ການສ້າງຕົວເມືອງໃຫ້ຍືນຍົງບໍ່ພຽງແຕ່ເປັນພາລະກິດຂອງລັດຖະບານ, ແຕ່ເປັນພາລະກິດ ແລະ ໜ້າທີ່ຂອງທຸກຄົນໃນສັງຄົມ ເພື່ອຮັກສາມໍລະດົກອັນດີໃຫ້ແກ່ລູກຫຼານຂອງພວກເຮົາໃນອະນາຄົດ. ກອງປະຊຸມ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ກໍໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງເຂດຕົວເມືອງຕໍ່ກັບລະບົບເສດຖະກິດ ແລະ ສັງຄົມ ແລະ ຄວາມເປັນມາຂອງການຈັດກອງປະຊຸມເວທີຕົວເມືອງ ເຊິ່ງໄດ້ຈັດຂຶ້ນເປັນຄັ້ງທຳອິດໃນປີ 2022 ແລະ ໄດ້ຈັດຕໍ່ເນື່ອງກັນມາທຸກໆປີ, ໂດຍເນັ້ນໜັກການຈັດງານໃນໄລຍະໃກ້ຄຽງກັນ ການສະເຫຼີມສະຫຼອງວັນເຄຫາສະຖານໂລກ. ພ້ອມກັນນີ້, ທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ກໍຍັງໄດ້ຍົກໃຫ້ເຫັນເຖິງຄວາມພະຍາຍາມໃນການແກ້ໄຂບັນຫາຕົວເມືອງ ຮ່ວມກັບບັນດາພາກສ່ວນທີ່ກ່ຽວຂ້ອງທັງພາຍໃນ ແລະ ສາກົນ, ເຊິ່ງຄວາມພະຍາຍາມ ແລະ ຄຳໝັ້ນສັນຍາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະກໍແມ່ນກະຊວງໂຍທາທິການ ແລະ ຂົນສົ່ງ ໃນການແກ້ໄຂບັນຫາຂອງຕົວເມືອງ ແມ່ນໄດ້ສະແດງອອກໃນການເປັນໜຶ່ງໃນບັນດາປະເທດໃນຂົງເຂດອາຊີປາຊີຟິກ ທີ່ໄດ້ລິເລີ່ມການລາຍງານຄວາມຄືບໜ້າຂອງການຈັດຕັ້ງວາລະໃໝ່ສຳລັບການພັດທະນາຕົວເມືອງ ແລະ ມີການຈັດກອງປະຊຸມເວທີຕົວເມືອງແຫ່ງຊາດຂອງຕົນ. ທ່ານ ບາໂຄເດຍ ເບີຄານອບ ຜູ້ປະສານງານອົງການສະຫະປະຊາຊາດປະຈຳລາວ ໄດ້ກ່າວຄຳເຫັນຕໍ່ກອງປະຊຸມເວທີຕົວເມືອງແຫ່ງຊາດໃນຄັ້ງນີ້, ໂດຍໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງການຈັດງານໃນປີນີ້ວ່າ ເປັນວັນຄົບຮອບ 70 ປີຂອງການເປັນສະມາຊິກໃນອົງການສະຫະປະຊາຊາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ເປັນວັນຄົບຮອບ 80 ປີຂອງອົງການສະຫະປະຊາຊາດອີກດ້ວຍ. ທ່ານຍັງໄດ້ເນັ້ນຄວາມຮັບຜິດຊອບຕໍ່ສາກົນ ເພື່ອລົງມືຈັດຕັ້ງປະຕິບັດຕໍ່ກັບວິກິດການທີ່ເກີດຈາກການປ່ຽນແປງສະພາບອາກາດ, ໂດຍທ່ານໄດ້ກ່າວວ່າ ການສ້າງນະຄອນທີ່ທົນທານບໍ່ແມ່ນທາງເລືອກອີກຕໍ່ໄປ, ແຕ່ເປັນສິ່ງທີ່ຈຳເປັນ ໂດຍຄວາມສອດຄ່ອງຂອງການຂະຫຍາຍຕົວ ແລະ ບຸລິມະສິດແຫ່ງຊາດ, ການສ້າງຄວາມເຂັ້ມແຂງໃຫ້ແກ່ຊາວໜຸ່ມ ແລະ ການເສີມສ້າງຄູ່ຮ່ວມງານ, ພວກເຮົາສາມາດຮັບປະກັນອະນາຄົດທີ່ປອດໄພ, ມີສ່ວນຮ່ວມ ແລະ ຍືນຍົງ ໂດຍບໍ່ປະຖິ້ມໃຜໄວ້ຂ້າງຫຼັງ. ພາຍຫຼັງທີ່ມີພິທີເປີດຢ່າງເປັນທາງການແລ້ວ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ແຂກການນຳລະດັບສູງຈາກບັນດາກະຊວງ ແລະ ແຂວງ ກໍໄດ້ໃຫ້ກຽດຕັດແຖບຜ້າເປີດງານວາງສະແດງຜົນງານ, ເຄື່ອງມື ແລະ ນະວັດຕະກຳຂອງບັນດາບໍລິສັດຕ່າງໆ ທີ່ສຳຄັນທີ່ມີສ່ວນຮ່ວມໃນການຂັບເຄື່ອນວຽກງານຂອງການສຳຫຼວດອອກແບບ, ກໍ່ສ້າງໂຄງລ່າງພື້ນຖານ ແລະ ປັບປຸງສິ່ງແວດລ້ອມຕົວເມືອງ ຈາກບັນດາພາກສ່ວນທີ່ມາວາງສະແດງ.